ສະບາຍດີ, ພົບກັບຂ້າພະເຈົ້າມື້ນີ້ ມາເບິ່ງວິທີລ້ຽງແໜແດງຂັ້ນພື້ນຖານ ກະຄືຂ້າພະເຈົ້າຈະລ້ຽງໃສ່ບໍ່ຊີມັງແບບນີ້ເນາະ, ຖືວ່າກຽມໄວ້ຮຽບຮ້ອຍແລ້ວ. ກະຖືວ່າໂຕນີ້ກະຖືວ່າບໍ່ໃສ່ດິນເນາະພີ່ນ້ອງເນາະ, ບໍ່ໃສ່ດິນ ມີແຕ່ໃສ່ຝຸ່ນແລ້ວກະໃສ່ນ້ຳຢ່າງດຽວເນາະ. ຄວາມສູງຂອງອ່າງກະຊິປະມານຢູ່40 30ປາຍ 40 50 ອ່າງ ຄວາມສູງຂອງບໍ່ຊີມັງກະ50ເຊັນ, ແຕ່ວ່າຂ້າພະເຈົ້າຈະໃສ່ນ້ຳຢູ່ປະມານ40ເຊັນ ຫຼືວ່າ35 37ເຊັນນີ້ແຫຼະເນາະ. ກະຖືວ່າປະໄວ້ເນາະ, ເຫຼືອຈາກນັ້ນກະແມ່ນປະໄວ້ປະມານ10ກວ່າເຊັນ ກະປະໄວ້. ເພື່ອຫຍັງ? ເພື່ອບໍ່ໃຫ້ແໜຂອງເຮົາໂປ່ງອອກໃນເວລາທີ່ແບບຝົນຕົກ ແລະ ຂ້າພະເຈົ້າຈະໃສ່ທໍ່ລະບາຍນ້ຳອອກແບບນີ້ເນາະ. ກະຖືວ່າບໍ່ໄດ້ດວດງາມດວດດີດອກພີ່ນ້ອງ, ພໍແຕ່ວ່າເຮັດໃຫ້ເພິ່ນບໍ່ຮົ່ວບໍ່ຊຶມກະພໍເນາະ. ຫຼັງຈາກນັ້ນກະເຕີມນ້ຳເຂົ້າເລີຍພີ່ນ້ອງ. ຫຼັງຈາກນ້ຳເຕັມກໍ ເພິ່ນກໍຈະໄຫຼອອກມາແບບນີ້ແຫຼະພີ່ນ້ອງ. ເຕີມນ້ຳໃສ່ ຖືວ່າໃສ່ນ້ຳ ໃສ່ຝຸ່ນເນາະ, ໃສ່ຝຸ່ນໃນປະລິມານທີ່ວ່າພໍເໝາະພໍດີເນາະ. ແໜນີ້ເພິ່ນຈະບໍ່ຕາຍເນາະ, ບໍ່ຕາຍຍ້ອນຂາດຝຸ່ນເນາະ, ແຕ່ວ່າຈະຕາຍຍ້ອນຄວາມເຄັມຂອງຝຸ່ນເນາະ. ໃນກໍລະນີທີ່ວ່າຝຸ່ນບໍ່ພໍ ມັນກໍຈະເຫຼືອງຢູ່ຫັ້ນແຫຼະເນາະ, ເຮົາກໍຕ້ອງມາເບິ່ງ. ຫຼັງຈາກນັ້ນກໍແມ່ນເອົາຜ້າແຍງມາອັດຮູເນາະ ຫຼືວ່າມາປິດຮູໄວ້ ມັດຮູໄວ້ ເພື່ອບໍ່ໃຫ້ແໜຂອງເຮົາອອກເນາະ ຫຼືວ່າໄຫຼອອກນຳນ້ຳ ໃນກໍລະນີທີ່ວ່າຝົນຕົກເນາະ, ຝົນຕົກ. ໂຕນີ້ກໍຈະປາຂອບໄວ້ສູງເຕີບເນາະ. ຫຼັງຈາກນັ້ນກໍນຳເອົາແໜທີ່ວ່າແກ່ດີເນາະ ມາປ່ອຍໄດ້ເລີຍ. ໂຕນີ້ກໍຖືວ່າບໍ່ທັນແກ່ເທົ່າທີ່ຄວນເນາະ, ແຕ່ວ່າກໍສາມາດເປັນແນວພັນໄດ້ເນາະ. ປ່ອຍໄປເລີຍ. ຂ້າພະເຈົ້າກໍຈະບໍ່ປ່ອຍໜາຫຼາຍເນາະ, ບໍ່ປ່ອຍໜາຫຼາຍ ເພື່ອໃຫ້ເພິ່ນໄດ້ແຜ່ຂະຫຍາຍເຕັມທີ່. ຫຼັງຈາກສຳເລັດແລ້ວເນາະ, ມາຮອດຂັ້ນຕອນນີ້ກໍຖືວ່າສຳເລັດໃນການລ້ຽງແໜຂັ້ນພື້ນຖານ. ອຸປະກອນທີ່ວ່າເຮົາກະກຽມກະບໍ່ມີຫຍັງຫຼາຍເນາະ, ມີແຕ່ອ່າງ. ພວກເຮົາສາມາດລ້ຽງ ໃສ່ວັດສະດຸທີ່ເຮົາມີໄດ້ເນາະ, ຮູບແບບໃດກໍໄດ້ເນາະ. ຫຼັງຈາກນັ້ນ4-5ວັນກໍຈະເປັນແບບນີ້ແຫຼະພີ່ນ້ອງ, ແຈ່ວງາມແບບນີ້. ງາມບໍ່ພີ່ນ້ອງ? ກໍບໍ່ໃຊ້ເວລາດົນເນາະ, ເພິ່ນຂະຫຍາຍໄວເນາະ, ສົມຊື່ວ່າເປັນພືດມະຫັດສະຈັນອີ່ຫຼີພີ່ນ້ອງເອີຍ. ສຳລັບຄລິບນີ້ຂໍຂອບໃຈ, ພົບກັນໃໝ່ໃນຄລິບໜ້າ.